ທະຫານແກ້ວຕາຍ ໃຫ້ມັນຕາຍຫຼາຍໆ. ຢ້ານແມ່ນລູກເດັກນ້ອຍລາວຕາຍ ໃສ່ຊື່ທະຫານ ໃສ່ຊື່ບຸນຖະໜອມພຸ້ນເດ້ລະ. ສັກສິດຂະໜາດບໍ? ມັນມີບັນພະບຸລຸດດວງວິນຍານຕ່າງໆ ເຮັດລາງຮ້າຍໃຫ້ພວກມັນແຫຼະນະ. ສະບາຍດີພີ່ນ້ອງ ລູກຫຼານ ຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕ ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. ມື້ນີ້ໃຈເຢັນໆເດີພີ່ນ້ອງເດີ ມີຂ່າວສຳຄັນໆມື້ນີ້ນະ. Welcome to everyone. Bienvenue à toutes et à tous. ສະຫວັດດີຄັບ ສະບາຍດີ Good morning. Bonjour. ເອົາເພງຊາດເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຫອມກັນ ຮັກຊາດຮັກປະເທດເຮົາ ຮັກເຈົ້າປົກກິດກິສາ ຮ່ວມຮັກຮ່ວມສາສະໜາ ແຕ່ບູຮານມາຮັກສາດິນແດນ ບໍ່ໃຫ້ສັດໃດມາຮ້ອນ ຫາວີລົບກວນຍາດແຍ່ງຊິງເອົາ ໃຜຄືນເຂົ້າມາຮູ້ວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂອບໃຈພີ່ນ້ອງນະ. ມື້ນີ້ເອົາຄັກໆກ່ອນເດີ ມື້ນີ້ເດີພີ່ນ້ອງ. ສະເຫຼີມສະຫຼອງຍິ່ງໃຫຍ່ພີ່ນ້ອງ. ໄດ້ເງິນຈາກຣັດເຊຍ ໄດ້ເງິນຈາກຈີນ ໄດ້ມາແລ້ວສະເຫຼີມສະຫຼອງອວດອ້າງຊາວໂລກ ເພື່ອຊັກດຶງລາວລີງ. ລາວລີງບາງໂຕຈາກການາດາ ຈາກອາເມລິກາ ໄປສະເຫຼີມສະຫຼອງວັນທີ 2 ທັນວາ. ສາທຸ ໃຫ້ພວກສູວາຍວອດພີ່ນ້ອງ. ໃຫ້ພວກສູວາຍວອດ ໃຫ້ພວກສູອັນມີອັນເປັນໄປ. ສູສາບານນ້ຳຂຶ້ນວ່າສູໜີຈາກຄອມມິວນິດ ສູເບື່ອຄອມມິວນິດ. ສູລອຍນ້ຳຂ້າມນ້ຳມາ ສູຜິດຈັນຍາບັນຂອງສູ ສູຜິດສຳນຶກຂອງສູ ໃຫ້ສູບໍ່ມີອັນເປັນໄປເບິດພວກນີ້ນະ. ພວກທີ່ໄປເຂົ້າຂ້າງອອກຂາ ຄັນພວກໃດທີ່ໄປແບບທຳມະດາ ໄປຫຼິ້ນໄປທ່ຽວ ບໍ່ວ່າຫຍັງກັນພີ່ນ້ອງ. ແຕ່ພວກໄປເຂົ້າຂ້າງອອກຂາ ພວກໄປເຂົ້າພັກເຂົ້າລັດ ພວກໄປເປັນແນວລາວສ້າງຊາດທີ່ມັນເວົ້າຫັ້ນນະ ແນວລາວມ້າງຊາດ ໃຫ້ມັນມີອັນເປັນໄປພີ່ນ້ອງ. ໃຫ້ມັນເກີດຫຍັງຂຶ້ນກັບມັນພີ່ນ້ອງ. ແລ້ວມາທາງນີ້ພວກເຮົາກໍຈະແຈ້ງລັດຖະບານ ຈະສະເໜີລັດຖະບານໄປເລື້ອຍໆ ວ່າພວກມັນມາເຄື່ອນໄຫວ ພວກມັນມາແບ່ງແຍກ ພວກມັນມາສັບຕອດ ພວກມັນມາເຮັດໃຫ້ສັງຄົມຢູ່ນີ້ວຸ່ນວາຍພີ່ນ້ອງ. ຂ້າພະເຈົ້າເກັບຫຼັກຖານສະສົມມາຫຼາຍປີພີ່ນ້ອງ. ເກັບຫຼັກຖານສະສົມມາຫຼາຍປີ. ດີ້ນບໍ່ຫຼຸດໜີບໍ່ລອດດອກ. ມັນໜີບໍ່ລອດ. ໃຫ້ມັນໄປ ໃຫ້ມັນເຮັດ ການກະທຳ ການປະພຶດ ການໂຄສະນາຊວນເຊື່ອ ການໄປພົວພັນຢ່າງໂຈ່ງແຈ້ງ ໂດຍມັນບໍ່ມີໜ້າທີ່ຫຍັງຫັ້ນນະ. ມັນຊິອ້າງວ່າມັນໄປຫຍັງກະຢ່າ ແຕ່ວ່າການປະພຶດ ພຶດຕິກຳພີ່ນ້ອງ. ດັ່ງນັ້ນ ກຳກະຊິຈັດການມັນພີ່ນ້ອງ. ຊິເປັນພະ ຊິເປັນຄົນທຳມະດາ ຊິເປັນອົບພະຍົບທຳມະດາກະຢ່າພີ່ນ້ອງ. ບໍ່ໃຫ້ຍົກເວັ້ນເລີຍພີ່ນ້ອງ. ສາທຸເດີເຈົ້າແມ່ສີເມືອງ ສາທຸເດີພະເຈົ້າເສດຖາທິລາດ ສາທຸເດີດວງວິນຍານຂອງບັນພະບຸລຸດ ພະເຈົ້າແຜ່ນດິນ ແລະ ຄົນລາວທຸກຄົນ ເຈົ້ານາຍທຸກຕົນທຸກອົງທີ່ໄດ້ລົ້ມໄດ້ຕາຍຈາກຄວາມບໍ່ຍຸຕິທຳນີ້ ໃຫ້ມີລິດມີເດດ ໃຫ້ຈັດການກັບພວກນີ້. ຫຼັງຈາກມັນກັບໄປແລ້ວ ໃຫ້ຍົນມັນວອຍລົງ ບັກປະທານຫວຽດນາມກະຢ່າ ບັກປະທານລາວກະຕາມ ໃຫ້ມັນລົງທາງລຳຍົນໂລດພີ່ນ້ອງ. ສາທຸ ຂໍໃຫ້ມັນເກີດ ຂໍໃຫ້ມັນເປັນ ຂໍໃຫ້ມັນມີອັນເປັນໄປພວກນີ້ນະ. ໃຫ້ມັນມີອຸບັດເຫດຂຶ້ນ ເພາະວ່າພວກນີ້ໄດ້ຂ້າຄົນຫຼາຍ ໄດ້ທຳລາຍຄົນຫຼາຍ ມັນໄດ້ຂ້າຄົນຫຼາຍພີ່ນ້ອງ. ມື້ນີ້ການສະເຫຼີມສະຫຼອງນີ້ ໜຶ່ງ ເພື່ອປິດບັງການເກນທະຫານ ຊິຍົວະທະຫານລາວໄປຕາຍຢູ່ຢູເຄຣນ ເພາະດຽວນີ້ສູ້ຢູເຄຣນບໍ່ໄດ້. ມັນທຸ່ມເທເງິນກັບການໂຄສະນາຊວນເຊື່ອ ບັກປູຕິນນັ້ນ ບັກຣັດເຊຍນັ້ນ ທຸ່ມເທເງິນມາໃຫ້ລາວ ມາໃຫ້ນັກຂ່າວ ຢູທອກ ຢູທູບ ເຂົາຮ້ອງວ່າເລື່ອງເມເດຍ ເຂົາຮ້ອງວ່າອິນຟໍເມຊັນ ດິສອິນຟໍເມຊັນ ພີ່ນ້ອງ ແປວ່າສົງຄາມຂ່າວສານ ບິດເບືອນຂ່າວສານ ມັນແຈ້ງ ມັນສົ່ງເງິນມາມະຫາສານ ພີ່ນ້ອງ ເພື່ອຈະໄດ້ ເຂົາຮ້ອງວ່າຂ່າວມັນໄປ ເສດຖະກິດມັນກໍເຮັດ ສົງຄາມເສດຖະກິດ ສົງຄາມການເມືອງມັນກໍເຮັດ ສົງຄາມດ້ານການທູດມັນກໍເຮັດ ສົງຄາມຂ່າວສານມັນກໍເຮັດ ບັກປູຕິນ ເພື່ອຈະຫຼອກລວງຄົນໃນໂລກນີ້ ໃຫ້ເຂົ້າຂ້າງມັນ ໃຫ້ເຫັນພ້ອມນຳມັນ. ສ່ວນລາວນັ້ນມັນເຮັດຫຍັງ? ມັນສົ່ງທະຫານມາຈຳນວນໜຶ່ງ ມາຝຶກ ມາສອນ ມາຊັກຈູງ ແລ້ວກໍຍົວະໄປຕາຍຢູ່ຣັດເຊຍ. ດຽວນີ້ກຽມຈະເອົາໄປ ເອົາຄົນຈາກພາກໃຕ້ຂຶ້ນມາຈຳນວນຫຼາຍຄົນ ພີ່ນ້ອງ ເປັນຫຼາຍກອງຮ້ອຍ ເອົາຂຶ້ນມາເປັນຫຼາຍກອງຮ້ອຍ ແລ້ວມາຝຶກໃຫ້ມັນພວກນີ້ສະອື້ນສະອອນນຳຣັດເຊຍ. ຣັດເຊຍກໍບອກວ່າເງິນເດືອນຫຼາຍ ຢ່າງຕ່ຳຜູ້ໜຶ່ງ 300-400 ຫຼຽນ ຫາ 500 ຫຼຽນຂຶ້ນເມືອ ໄດ້ເງິນຄ່າຫົວ ໄດ້ເງິນປະກັນໄພ ມີສະຫວັດດີການດີ ມັນວ່າ ແລະຈະໄດ້ສັນຊາດຣັດເຊຍພ້ອມ ມັນຕົວະໃດ໋. ສະບາຍດີນ້ອງລັດດາວອນ ມັນຕົວະ ມັນຍົວະ ມັນກົບເກື່ອນ ມັນບໍ່ແມ່ນມັນຊິມາເອົາໄປໂລດໃດ໋ ມັນສ້າງຄວາມຍິ່ງໃຫຍ່ ໃຫ້ຣັດເຊຍມາເດີນສວນສະໜາມ ຮ້ອງເພງເກັ່ງໆ ໃສ່ໝວກແບບຂອງຣັດເຊຍຫັ້ນແຫຼະ ຕິດໜ້າຕິດກ້ອງ ແລ້ວກໍຮ້ອງເພງ ຂຶ້ນອົກຂຶ້ນໃຈກ່ອນຊິໄປຕາຍເດ້ ຊິໄປຕາຍໃນສະໜາມລົບ ໄປໃຫ້ຕາຍໝົດ ພວກນີ້ບໍ່ໃຫ້ໄດ້ຄືນມາ ແມ້ແຕ່ກະດູກກໍບໍ່ໃຫ້ມັນໄດ້ມາ ພີ່ນ້ອງ ເພາະວ່າມັນຢາກໄປ. ຂ້າພະເຈົ້າກໍໄດ້ບອກໄປແລ້ວກັບລູກກັບຫຼານ ກັບພໍ່ກັບແມ່ເຂົາ ແຕ່ວ່າເຂົາກໍບໍ່ສົນນຳເຮົາດອກ ເຂົາບໍ່ຟັງເຮົາດອກ. ໃນເມື່ອພວກນີ້ໄປຕາຍແລ້ວ ໄປ 1000 ຕາຍ 700-800 ນະ ເຫຼືອມາ 200 ຮະ ມັນຊິກົບເກື່ອນໄວ້ປານໃດກໍຕາມ ສະເຫຼີມສະຫຼອງຍິ່ງໃຫຍ່ເພື່ອບິດເບືອນປິດບັງຄວາມລົ້ມເຫຼວ. 50 ປີ ມີແຕ່ຄວາມລົ້ມເຫຼວ ມີແຕ່ຄວາມເປື່ອຍເຫຍື່ອຍ ມີແຕ່ຄວາມຫາຍະນະ. ແຕ່ວ່າເອົາສຽງແສງ ເອົາເພງ ຮ້ອງເພງແກວເພງລາວ ເຮັດຄຶກນຶກຄຶກຄື້ນ ພີ່ນ້ອງ ສຸດທ້າຍຕາຍຄໍຫຼໍ່ ພີ່ນ້ອງ ມັບ ໜຶ່ງສົບສອງສົບໄປແລ້ວ ພີ່ນ້ອງ ມັບ ມັບໄປແລ້ວ ພີ່ນ້ອງ ໃນການສະເຫຼີມສະຫຼອງນີ້ນະ. ມື້ນີ້ວັນຫາຍະນະຂອງພວກສູ ວັນທີ່ເປີດໂປ່ງຄວາມເນົ່າເໝັນຂອງພວກສູ ເໝັນທຸ່ງທົ່ວໂລກ ພີ່ນ້ອງ. ລະບອບອັນນີ້ເປັນລະບອບທີ່ຕາຍເນົ່າມາໄດ້ຫຼາຍປີແລ້ວ ພີ່ນ້ອງ. ຣັດເຊຍມັນກໍຕາຍແລ້ວ ໂຊວຽດນະຕາຍແລ້ວ ກາກ່ຽວຄອນຕີຕາຍເນົ່າພໍແຮງແລ້ວ. ດຽວນີ້ເໝັນແລ້ວ ພີ່ນ້ອງ ເໝັນຄັບໂລກ ສະເອືອນໂລກ ເໝັນສະເອືອນມາຮອດລາວ ຕິດແປດມາຮອດລາວ ພີ່ນ້ອງ. ພວກຫົວໂຊວຽດເກົ່າ ບັກທອງລຸນ ບັກສອນໄຊ ກຳລັງເນົ່າ ກຳລັງຊິຕາຍ ພີ່ນ້ອງ. ມັນກຳລັງເປັນໂຄມາ ກຳລັງເຂົ້າໂຄມາ ແລ້ວມັນກໍເອົາສຽງເພງ ເອົາຄົນລາວໜຸ່ມນ້ອຍຍິງສາວ ເອົານັກຮຽນນັກສຶກສາມາລວມການເດີນສວນສະໜາມ ເພື່ອໂຊອັບໃຫ້ໂລກ ທູດ ທູຕານຸທູດທີ່ໄປເບິ່ງ ແລະເຂົາກໍຫົວຂວັນ ປະເທດທີ່ຂໍທານ ໂອ້ຍ ຂໍທານ ຂໍທານແລ້ວມາໂຊຄວາມຍິ່ງໃຫຍ່ ມາອວດອ້າງໃຫ້ເຂົາ ທູດເຂົາກໍເຫັນ ສູບໍ່ຕ້ອງຕົວະດອກ. ທູດເຂົາ ອາເມລິກາ ປະເທດຕ່າງໆ ທີ່ເຂົາທານສູ ຍີ່ປຸ່ນ ເຂົາເຫັນການທຸ່ມເທເງິນໄປບໍ່ເປັນປະໂຫຍດ. ເອົາມາອວດອ້າງວ່າຕົວເອງນີ້ເກັ່ງ ມີອັນນ່າ ສະມັດຖະພາບທາງການທະຫານລະດັບໂລກ ໂຊລະດັບໂລກ ຊິໄປຊ່ອຍໂຊວຽດ ຊິໄປຊ່ອຍຣັດເຊຍຕີກັບຢູເຄຣນ ຊິໄປລຸກລານປະເທດອື່ນ ປະເທດນ້ອຍໆ. ເພິ່ນໄປເກົາຫຼີເໜືອມາ ທ້າວທອງລຸນ ຂ້າພະເຈົ້າໄດ້ຂ່າວວ່າບັກກິມບອກວ່າ ຖ້າເຈົ້າຢາກລ່ຳລວຍ ສ້າງນິວເຄລຍ ເອົານິວເຄລຍມາຕັ້ງຢູ່ລາວ ຕໍ່ໄປໃຫ້ມີນິວເຄລຍ. ລະວັງເດີປະເທດໄທພີ່ນ້ອງ ລາວແດງຊິມີນິວເຄລຍໄດ໋ຕອນນີ້ນະ. ເພິ່ນຊິສະສົມພລູໂຕນຽມ ເພິ່ນຊິສະສົມນິວເຄລຍໄດ໋ ພີ່ນ້ອງຄົນໄທຟັງດີໆເດີ. ທ້າວລາວແດງເພິ່ນສະສົມນິວເຄລຍ ແລ້ວເພິ່ນຊິຂູ່ປະເທດໄທວ່າ ຕ້ອງສົ່ງພາກອີສານຄືນ ເພິ່ນວ່າຊັ້ນເດ້. ຂ້າພະເຈົ້າໄດ້ຍິນຄວາມລັບມາແບບນີ້. ພວກຄົນໄທຕອນນີ້ບໍ່ຮູ້ເລື່ອງດອກ, ພວກເຮົານີ້ນະ ຊິເອົາອີສານຄືນ ເພິ່ນວ່າ ທ້າວລາວແດງ. ແກວສົ່ງທ້າຍເພິ່ນ, ຣັດເຊຍສົ່ງທ້າຍເພິ່ນ, ຫຼອກໃຫ້ພວກໄທນີ້ຫຼົງ, ຫຼົງມາສະໜັບສະໜູນເພິ່ນ. ເພິ່ນເວົ້າກັນຈັ່ງຊີ້ໃດ໋, ເພື່ອວ່າໃຫ້ໄທຍອມນັ້ນ ຕ້ອງມີນິວເຄລຍ ເພິ່ນວ່າ ແບບເກົາຫຼີເໜືອ, ຂະໜາດເກົາຫຼີໃຕ້ກໍຍັງຢ້ານ ເພິ່ນວ່າ. ຟັງຄັກໆເດີ ລັດຖະບານໄທ, ພີ່ນ້ອງຄົນໄທ, ເຈົ້າໜ້າທີ່ໄທ, ຂ້າລາຊະການໄທ, ປະເທດໄທ, ລະວັງໄວ້, ພວກນີ້ມັນຫວັງຈະສະສົມນິວເຄລຍ ແລ້ວຂູ່ປະເທດໄທ, ຂູ່ປະເທດອ້ອມຂ້າງ. ບັກປູຕິນເປັນຜູ້ນີ້ແນະນຳມັນ, ຫຼອກມັນ, ຍົວະມັນ, ໃຫ້ມັນເປັນເຄື່ອງມືເອົາລູກຫຼານໄປຕາຍແທນ. ເຂົາຮູ້ຈັກວ່າຄົນລາວໂຕນ້ອຍ, ພິກໄຫວດີ, ຫຼົບດີ, ຊ່ອນດີ, ແລ້ວຊິເອົາໄປສູ້ສົງຄາມ. ແຕ່ວ່າຈຸດບອດຂອງຄົນລາວນັ້ນຢູ່ໄດ້ແຕ່ໃນອາກາດຮ້ອນ, ເກັ່ງແຕ່ໃນອາກາດຮ້ອນ. ຄັນເວລາໜາວມາແບບນີ້ ຕາຍແກ່ແດດບັນຢ່າງຂຽດ, ສູນະ, ຕາຍຢ່າງຂຽດ. ແລ້ວເຂົາຈະບໍ່ສົ່ງກັບມາ ພີ່ນ້ອງ. ສະບາຍດີທ່ານລຽງ, ສະບາຍດີທັບທິມ. ນັ້ນແຫຼະພີ່ນ້ອງ, ເບື່ອແລ້ວເປັນໃຈມາຟັງລຸງ, ແລ້ວຈະໄດ້ຮູ້ຈັກທິດທາງວ່າຈັດການມັນແບບໃດ. ສະບາຍດີກູບາງ. ຈັດການລະບອບນີ້ງ່າຍໆ ພີ່ນ້ອງ, ງ່າຍໆ. ເກືອຈິ້ມເປືອ, ຟັນຈິ້ມຟັນ. ອາວຸດທີ່ທັນສະໄໝກໍຢູ່ໃນລາວຫັ້ນແຫຼະ, ບໍ່ອຶດ. ໄມ້ດູ່ ໄມ້ຍູງ ໄມ້ດຳ ໄມ້ແດງ ຂີ້ເຫຍື້ອ ຂີ້ຝຸ່ນ ຂີ້ເກີຍ ໄມ້ໄຜ່ ເປັນອາວຸດເບິດ. ອາວຸດຢູ່ອ້ອມຕົວອ້ອມຂ້າງ ສຳລັບຕໍ່ຕ້ານຈັກກະພັດຣັດເຊຍໂຊວຽດ. ບໍ່ແຕ່ໃຫ້ມັນໄປນັ້ນ, ປະເທດໄທນັ້ນຈັດການກັບລະບອບນີ້ໃຫ້ມັນລົ້ມສະຫຼາຍໄປ, ເອົາລະບອບພະຍາກະລາວຄືນມາ, ແລ້ວປະເທດໄທຈະປອດໄພຄັບ. ເວົ້າເທົ່ານັ້ນ ໃຫ້ຟັງເອົາ. ຈົບ. ຈົບຢູ່ຫັ້ນ, ເວົ້າເທົ່ານັ້ນ. ຄົນໄທ ຄົນລາວ ລັດຖະບານໄທຕ້ອງໃສ່ໃຈໄວ້ວ່າ ຄອມມິວນິດເຊື່ອໃຈໄມ່ໄດ້. ລັດທິອຸບາດລາວແດງກໍເປັນລັດທິຄອມມິວນິດທີ່ບົ່ມນິໄສໃຈຄໍມາຈາກໂຊວຽດເກົ່າ. ຂອບໃຈເດີ ອາມິໂກ, ມາຈາກໂຊວຽດເກົ່າ. ດັ່ງນັ້ນພີ່ນ້ອງ, ຄວາມໃຝ່ຝັນທະເຍີທະຍານຂອງມັນ, ມັນຫວັງວ່າຊິເຈາະປະເທດໄທພີ່ນ້ອງ ໃຫ້ເປັນແບບດຽວກັບມັນ, ຊິຫຼອກລວງພັກການເມືອງໃນໄທ ຫຼື ກຸ່ມຄົນບາງຄົນໃນໄທທີ່ນິຍົມຈີນ ນິຍົມໂຊວຽດຢູ່ແລ້ວ. ຂອບຄຸນຫຼາຍໆເດີ, ຂອບໃຈຫຼາຍໆເດີ ອາມິໂກະ ຍາປ້າເດີ ທີ່ໄປສະເຫຼີມສະຫຼອງປີໃໝ່ນຳພີ່ນ້ອງມົ້ງມານັ້ນເນາະ. ຢາກໄປນຳ, ໂອ້ຍ ເຫັນແລ້ວກໍສະອອນເດີ. ຂອບອົກຂອບໃຈຫຼາຍໆເດີ. ໃຫ້ເຈົ້າອາຍຸໝັ້ນຂວັນຍືນ, ເຈົ້າໂຊກເຈົ້າລາບປີໃໝ່ນີ້ເດີ, ຢູ່ດີມີແຮງ, ສຸຂະພາບເຂັ້ມແຂງເດີ. ພີ່ນ້ອງ ໄດ້ກາແຟອີກແລ້ວມື້ນີ້ນະ. ໃນເມື່ອຄວາມເປື່ອຍເຫຍື່ອຍ ຄວາມເນົ່າເໝັນ ລຸງບໍ່ໄດ້ໄປ ເພາະວ່າມັນໄປຕິດຕໍ່ປີ້ຍົນແລ້ວມັນບໍ່ໄດ້. ເຂົາວ່າຍົນມັນໄປຍາກ ແລະກະລົງຍາກໃນຕອນນັ້ນ, ເທົ່າຖ້ຳປິດເດີ່ນຍົນບໍ່ ຫຼືມັນຫຍັງກໍບໍ່ຮູ້ແຫຼະ. ດັ່ງນັ້ນພີ່ນ້ອງ, ການປິດບັງຄວາມຈິງ ກົບເກື່ອນ ສະເຫຼີມສະຫຼອງຍິ່ງໃຫຍ່ 50 ປີ. ເພິ່ນຊິມີນິວເຄລຍນັ້ນແຫຼະ, ນັ້ນແຫຼະ ລາວແດງຊິມີນິວເຄລຍ. ເພິ່ນຫວັງວ່າຊິມີນິວເຄລຍ, ແຕ່ຄວາມຮູ້ເລື່ອງປູລູໂຕນຽມ, ເລື່ອງນັກເຄມີສາດ, ເລື່ອງນັກອັນນັ້ນ ວິທະຍາສາດນີ້ ລາວແດງ ຣັດເຊຍມັນຍົວະໃຫ້ເຈົ້າໄປເປັນພວກມັນ, ໃຫ້ເຈົ້າຖືກໂລກລົງໂທດແບບມັນ, ໃຫ້ເຈົ້າຕົກຢູ່ໃນກໍລະນີເກົາຫຼີເໜືອ. ແລ້ວບັກທອງລຸນມັນກໍຕາຍໄປແລ້ວ, ບັກສອນໄຊມັນກໍຕາຍໄປແລ້ວ, ໃນຂ້າງໜ້ານີ້ມັນຕາຍລະ. ແຕ່ລູກລາວຫຼານລາວຈະຕ້ອງຕົກຢູ່ໃນວົງລ້ອມ, ຈະຕົກຢູ່ໃນວົງຈອນອຸບາດ, ຈະຕົກຢູ່ໃນຄວາມກົດຂີ່ຂົ່ມເຫງນີ້ໄປອີກ 100 ປີ ພີ່ນ້ອງ. ຕື່ນເດີພີ່ນ້ອງລາວນອກເດີ, ຕື່ນເດີ. ສາທຸເດີ, ຂໍໃຫ້ມີສິ່ງສັກສິດ ດວງວິນຍານຂອງບັນພະບຸລຸດ ຊ່ອຍເປີດຫູເປີດຕາລາວນອກ, ຊ່ອຍຂ້າພະເຈົ້າແດ່, ພວກກິນເຂົ້າທັງຫຼາຍນີ້ນະ. ຄັນຜູ້ໃດກິນເຂົ້າໃຫ້ມີຫົວໃຈເດີພີ່ນ້ອງເດີ. ຄັນຜູ້ໃດບໍ່ກິນເຂົ້າກໍເມົາໄປນຳເຂົາກໍບໍ່ເປັນຫຍັງ, ເມົາຄືບັກສອງສາມໂຕ, ບັກໜ້າຈືດກັບບັກໜ້າແຫຼ້ນະເດີ, ໃຫ້ມັນເມົາໄປນຳກັນ. ຂ້າພະເຈົ້າຈັບຕາໄວ້ເບິດແລ້ວ. ອີກວັນໜຶ່ງ ຂ້າພະເຈົ້າຈະຟ້ອງລັດຖະບານການາດາ.